ຂອບຄຸນຜູ້ໃຫຍ່ ເພື່ອດາວຜູ້ໃຫຍ່. ຂອບຄຸນ ຂອບຄຸນພໍ່ນ້ອຍ. ຂອບຄຸນ ຂອບຄຸນພໍ່ນ້ອຍທີ່ສົ່ງເງິນມາໃຫ້ຊື້ດິນບລັອກ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມປ່ວຍຢ່າມີ ຂໍໃຫ້ອາຍຸຍືນຍາວ ຂໍໃຫ້ຮັ່ງໆ ເປັງໆ ປັງໆ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ເອົາ ທາງພໍ່ນ້ອຍເນາະ ເພິ່ນກໍຊື່ນ້ອຍຄືກັນກັບເຈົ້າເນາະ ອວຍພອນໃຫ້ທາງອ້າຍເພິ່ນແດ່ເນາະ. ຂອບຄຸນ ຂອບໃຈເດີບ່າວນ້ອຍທີ່ສົ່ງເງິນມາຊ່ວຍເຫຼືອ. ຂໍໃຫ້ຮັ່ງມີຕະຫຼອດໄປ ຂໍໃຫ້ສຸຂະພາບເຂັ້ມແຂງ ບໍ່ໃຫ້ເຈັບບໍ່ໃຫ້ໄຂ້ເນາະ. ໂດຍ ໃຫ້ລ່ຳໃຫ້ລວຍກວ່າເກົ່າເນາະພໍ່ເນາະ. ເອົາ ກາບສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືຢູ່ກັບນ້ອງແຕງຈິງ. ສະບາຍດີລະ. ໂອ້ ກຳລັງຊິຂ້າມມາເຮືອນພີ່ນ້ອງເອີຍເນາະ ລົດກໍຫຼາຍແທ້ນີ້. ໂອ້ ອັນນີ້ໄມ້ນີ້ ລົດເຂົາເຈົ້າ ສົງໄສຕິດເຂົາເຈົ້າເຮັດທາງນະ ຢູ່ພຸ້ນນະເນາະ. ໂດຍ. ຢູ່ເທິງນະພີ່ນ້ອງເອີຍ ມັນກໍເລີຍແບບ ໄປບາດນີ້ ຂ້າມ. ໂອ້ ພໍ່ຕູ້ນ້ອຍມາພໍດີເລີຍພີ່ນ້ອງເອີຍເນາະ ພໍດີລົມກັບພໍ່ຕູ້ນ້ອຍກັບນ້ອງແຕງຈິງພີ່ນ້ອງເອີຍເນາະ. ຄືເຮົາເວົ້າໄວ້ໃນຄລິບຫັ້ນແຫຼະພີ່ນ້ອງເອີຍເນາະ ຄລິບຕອນແລກເນາະ ຄລິບ ມານັ່ງນີ້ກໍໄດ້ລະນີ້. ນີ້ໆໆ ພໍ່ຕູ້ນ້ອຍ ມາພີ້ແດ່ເດີ. ເອົານຳໄປໄວ້ກ່ອນກໍໄດ້ ນ້ຳກ້ອນນ້ຳຫຍັງ ນັ່ງລະ. ພີ່ນ້ອງເອີຍ ຮ້ອນ ຫາກໍມາແຕ່ໂຮງຮຽນບໍ່? ໂດຍ. ຮ້ອນອີ່ຫຼີ. ໂດຍ ສະບາຍດີເດີພໍ່ເດີ. ນັ່ງພີ້ກໍໄດ້ ນັ່ງໃກ້ໆລູກສາວ. ມື້ນີ້ພັກຜ່ອນບໍ່ມື້ນີ້? ໝົດລະໄກ່ກະ ຍັງລະໄກ່ນ້ອຍບໍ່ໄດ້ຂາຍ ປະ ມື້ອື່ນຊິໄປສະຫວັນອີກ. ຫາຊື້ໄກ່ໃຫຍ່ເອົາບັດນີ້ ຫຼຸບສອງຖ້ຽວເດ້. ຫຼຸບ ຫຼຸບສອງຖ້ຽວ ຖ້ຽວຫຼຸບຄ່າລົດຄ່າຫຍັງກໍເບິດ 600,000 ຄ່າໄກ່ຈັກເຈັດໂຕ ລວມເບິດ 2 ລ້ານ ສອງຖ້ຽວ 4 ລ້ານ. ຫຼຸບແຮງບໍ່? ກໍບໍ່ຫຼາຍ ສອງຖ້ຽວ 4 ລ້ານ. ອັນໃດກໍໄດ້. ໂດຍ ໂດຍ. ແຫມລູກພໍ່ເຂົາຄ້ຳມື ແພງໄດ້ລູກ. ເປັນແນວໃດຄືອັນນັ້ນ ໜ້າງໍແທ້? ໂອ້ຍ ລົ້ມນີ້ແຫຼະ ບໍ່ສະບາຍຕະຫຼອດ. ອັນໝົດເງິນນຳຜົວ ຫາລົມໆ ພີ່ນ້ອງເອີຍເນາະ. ຮ້ອນ. ເພິ່ນຜູ້ນີ້ລະວ່າ ເວົ້າມື້ນັ້ນບໍ່ຢາກໃຫ້ພໍ່ເຮັດວຽກຢູ່ນີ້. ແມ່ນ ຜູ້ນີ້ແຫຼະ. ຊື່ຈັ່ງໃດກໍນັ້ນນະ? ພອນວິໄລ. ແພງພໍ່ຜູ້ດຽວນະ. ພອນວິໄລ. ແຕ່ຈິງກໍແພງຄືກັນເນາະ ແຕ່ຈິງກໍແພງເບິດແຫຼະ. ແພງເບິດ ທໍ່ທຽມ. ດາວອນເດ້ ທໍ່ທຽມໝົດ. ກໍແພງເບິດແຫຼະ. ຍອມຮັບແຕ່ໄດ້ເງິນມາ ເພິ່ນໃຫ້ມາແຕ່ລະກີບລະລ້ານ ມັນໃຫ້ພໍ່ເບິດ. ນີ້ກໍ ມື້ນີ້ກໍມີຂ່າວດີມື້ນີ້. ຂ່າວດີ ຂ່າວດີມາແຈ້ງ. ສາທຸແລ້ວ ໄດ້ຂ່າວດີກໍແຮ່ງຫຼຸບແປດ ຫຼຸບແປດ. ຂ່າວດີມານີ້ແຫຼະ. ກໍຜູ້ໃຫຍ່ເພິ່ນໃຫ້ມາບໍລິຫານວ່າຊິເອົາຈັ່ງໃດກັບເຮືອນນ້ອງໃຈດີ ເອີຍ ນ້ອງແຕງຈິງວ່າຊັ້ນເນາະ. ທາງງົບເພິ່ນໃຫ້ເຮົາມາຢູ່ 200 ດອນລາ ກໍເປັນເງິນກີບກໍປະມານ 4 ລ້ານກັບ 2 ແສນກີບນີ້ແຫຼະ. ແມ່ນ ປະມານນີ້ແຫຼະ. ເຮົາຊິຖາມເຈົ້ານີ້ແຫຼະວ່າ ເຈົ້າຊິເອົາອັນດິນຈີ່ ຫຼືດິນບລັອກ? ຈັກວ່າແຫຼະ ບາງທີກໍໃຈເອົາດິນຈີ່ກໍໄດ້ ດິນບລັອກກໍໄດ້ ແລ້ວມັນຕົວໃດຖືກເຈົ້າ. ຫາກດິນບລັອກກໍແພງເດ້ ດິນບລັອກວ່າ ແພງ ແຕ່ມັນໃຫຍ່ເນາະ. ແມ່ນ ມັນໃຫຍ່ແລ້ວມັນກໍບໍ່ເປືອງປູນຫັ້ນນະ. ເອົາດິນບລັອກສັກພັນກ້ອນເນາະ. ເນາະ ເອົາດິນບລັອກເນາະ ເຮົາຊິສັ່ງມາໃຫ້ເຈົ້າ. ໂດຍ. ຮ້ານພໍ່ຕູ້ວັດນະ ເຂົາຊິສັ່ງມາໃຫ້ ເຂົາເຈົ້າມາສົ່ງເລີຍ. ອັນນີ້ມັນທັນກໍ່ຕົວນີ້ແລ້ວ. ກໍ່ເບິ່ງຕົວນີ້ແລ້ວກ່ອນເປັນຫຍັງ. ຄືຊິສັ່ງດິນບລັອກມາເລີຍບໍ? ແມ່ນ ສັ່ງມາມ້ຽນເດ້. ແບບວ່າສະສົມເດ້ ສະສົມມ້ຽນ ແລ້ວກໍເອົາມາວາງໄວ້ນີ້ກ່ອນ ເພາະວ່າອັນຄ່າສ້າງກໍບໍ່ຮູ້ວ່າເພິ່ນຊິເອົາເທົ່າໃດເດ້. ກໍຄິດວ່າເທົ່າໃດຊ່າງເຂົາເຈົ້າຊິເອົາ? ໂອ້ຍ ຊ່າງຫວຽດມັນວ່າແພງໂພດ ຊິໄປເອົາຫາ ເງິນ 4 ລ້ານ ເຂົາເຈົ້າຊິຮັບກໍ່ບໍ່ສອງຫ້ອງໃຫ້ເຈົ້າ? ຈັ່ງວ່າ ຢ້ານ ໂອ້ຍ ເຮົາວ່າມີແຕ່ຊື້ອຸປະກອນມາເສີມແມ່ນກ່ອນ ເຮົາວ່າ ມາຕື່ມໄວ້ ເພື່ອວ່າອະນາຄົດວ່າເຈົ້າຖືກເລກມາ ຫຼືວ່າຄ້າໄກ່ເນາະ ໄດ້ ເອົາ ສະບາຍດີເດີ. ຈົນເຂົ້າຈົນຊິບໍ່ມີກິນ ວ່າຄ້າໄກ່ຟຸກໆມາໄດ້ເງິນຈ້າງຄ່າຊ່າງເຍາະເນາະ ແຕ່ຈິງ ຄ່າລົດແພງ ຖ້ຽວໜຶ່ງໄດ້ແຕ່ 20 ໂຕ. 4 ລ້ານນີ້ຊິໄດ້ເທົ່າໃດເນາະ? ຈັກກ້ອນດີເນາະ? ປະມານ ດິນຈີ່ກໍໄດ້ພັນກ້ອນໜຶ່ງ. ດິນຈີ່ໄດ້ພັນເນາະ. ກ້ອນໜຶ່ງ 3500 3700 ເຂົາເຈົ້າ. ແຕ່ດິນບລັອກນະ ມັນຊິກໍ່ງ່າຍ ມັນຊິໄດ້ຫຼາຍ ເຂົາວ່າ. ດິນບລັອກເຮົາກໍ່ທັງລຸ່ມ ກໍ່ທັງເທິງເນາະ. ອັນນີ້ນະ ດິນໂຕນີ້ນະ ກໍ່ທັງລຸ່ມ ອັນນີ້ນະ. ແຕ່ເຮືອນເຮົາກໍຄືກັນ ເຮືອນເຮົາແຕ່ກີ້ເຮົາກໍເອົາດິນອັນນີ້ແຫຼະ ບາດນີ້ມັນຫຼາຍໂພດ ເຮົາກໍເລີຍປ່ຽນເອົາດິນບລັອກມາບາດນີ້. ແລກໆເຮົາກໍກໍ່ຂຶ້ນຄືກັນກັບເຮືອນເຈົ້ານີ້ແຫຼະ. ແມ່ນ ແລ້ວເຮົາກໍເລີຍຕັດສິນໃຈເອົາໂຕໃດທີ່ວ່າມັນ ຕອນນັ້ນມັນຖືກເດ້ ຊ່ວງເຮົາເຮັດເຮືອນນະ ມັນຖືກຢູ່ ພວກດິນບລັອກນະ ກ້ອນໜຶ່ງ 1500. ແມ່ນ. ຕອນນັ້ນກ້ອນ 1500 ແຕ່ຄຸມື້ນີ້ມັນປາຂຶ້ນເທົ່າໃດແລ້ວ ຄຸມື້ນີ້ 5000 ບໍ່? ດິນບລັອກກໍໄດ້ 5000 ກວ່າ. ມື້ນັ້ນໄປຖາມໝໍວັດຢູ່. ນັ້ນແຫຼະ ເພິ່ນວ່າໃຫ້ນ້ອງເບິ່ງ ເພິ່ນວ່າ ອັນນ່າ ຊິເອົາຈັ່ງໃດວ່າຊັ້ນເນາະ. ກໍມາຖາມຊຸມເຈົ້ານີ້ແຫຼະ. ໂອ້ ແນວໃດກໍໄດ້ ແຮງດີ ເພິ່ນຊ່ອຍໄດ້ກໍໄດ້ ເອົາສ່ຳນັ້ນແຫຼະ. ເພິ່ນວ່າໂຕໃດດີ. ລາວກໍຊື່ນ້ອຍຄືກັນກັບເຈົ້ານີ້ແຫຼະ. ສາທຸ. ພໍ່ໃຫຍ່ໃຈດີ. ເພິ່ນກໍອາຍຸປະມານ 50 ກວ່າໆ 50 ປາຍ ກໍຊິລຸ້ນນ້ອງເຈົ້າ. ໂອ້ ໃຊ່ ລຸງເອີວ່າ 60 ປາຍຜູ້ໜຶ່ງ ບໍ່ແມ່ນຜູ້ໜຶ່ງຕ່າງຫາກ. ບໍ່ ຄົນລະຄົນກັນ. ອັນນີ້ຜູ້ໃຫຍ່ທາງເຮົານີ້ນະ. ໂອ້ ອັນນີ້ຜູ້ໃຫຍ່ທາງເຈົ້າ. ແມ່ນ. ໂອ້ ສາທຸ. ໂດຍ. ຊ່ວຍໄດ້ສ່ຳໃດເອົາສ່ຳນັ້ນ ຊ່ວຍໄດ້ຫຍັງເອົານັ້ນ. ແມ່ນ ເຮົາວ່າ ກໍຄືແບບ ເຮືອນເຈົ້າກໍມຸງແລ້ວເດ້. ແມ່ນ. ເຮົາກໍມີແຕ່ເອົາເຂົ້າມາເກັບມ້ຽນນີ້ ອັນໄວ້ຢູ່ນີ້. ແມ່ນໆ. ມັນບໍ່ໄດ້ເນົ່າບໍ່ໄດ້ບູດເດ້ເນາະ. ໄດ້. ອັນ ເພາະວ່າອະນາຄົດເຜື່ອແຕ່ງຈິງລາວຫາເງິນຫາຄຳໄດ້ ລາວກໍກໍ່ ເນາະ ແຕ່ງຈິງເນາະ. ໂດຍ. ແມ່ນລະວ່າລະ. ກ້ອນ ພັນກ້ອນ ພັນກ້ອນກໍ 5 ລ້ານ 5 ລ້ານປາຍ. ກວ່າໄດ້ 200 ພັນກ້ອນເນາະ ບໍ່ຮອດພັນກ້ອນຂະໜາດມານເນາະ. ກໍບໍ່ຮອດກໍຢ່າແຫຼະ ກໍໄດ້ 700-800 ກໍເອົາ. ມັນກໍສົ່ງບໍ່? ມັນສົ່ງ. ສົ່ງ ລາວສົ່ງໃຫ້ຢູ່ແລ້ວ. ຢ້ານວ່າພັນກ້ອນ. ບໍ່ ຢູ່ໃກ້ໆ ລາວສົ່ງ ຢູ່ໃນບ້ານອັນນີ້ ບ້ານສະແລວນີ້. ເອີ ຮູ້ແລ້ວນະ. ແຕ່ເກົ່າວ່າເຮົາໄປຊື້ 400-500 ບໍ່ຢາກສົ່ງ. ນ້ຳມັນແພງ ຄູ່ມື້ນີ້ກະເຕັກມັນໄຫຼ. ບໍ່ ເຮົາກະໃຫ້ເຂົາເຈົ້າຫັກຄ່ານ້ຳມັນໄປຫັ້ນນະ. ບໍ່ ວ່າບວກຄ່າສົ່ງເຂົາເຈົ້າ. ນ້ຳມັນຫວຽດນາມຖືກເລີຍ. ດຽວເຮົາຈະໄປຖາມເຂົາເຈົ້າ ຈະໄປຖາມເຂົາເຈົ້າໃຫ້ ແລ້ວກໍໃຫ້ເຂົາເຈົ້າມາສົ່ງໃຫ້. ແຕ່ອັນນີ້ເຂົາເຈົ້າສັ່ງຢູ່ໃສຊະ? ລຸງເຮີມສັ່ງຢູ່ໃສ? ບ່ອນນັ້ນແຫຼະ. ໝ່ອງເຮືອນພໍ່ໃຫຍ່ວັດຫັ້ນລະຫວາ? ເອີ ແມ່ນ. ບ່ອນດຽວແຫຼະ ໄດ້ໜ້ອຍດຽວເຂົາຍັງສົ່ງ. ແມ່ນ. ສົ່ງ. ແມ່ນຄົວນີ້ກໍຈະສົ່ງ ບ່ອນ 500. ເຂົາເຈົ້າກໍບວກຄ່າສົ່ງໄປ ບໍ່ແມ່ນວ່າເຂົາເຈົ້າຊິບໍ່ບວກ. ເອົາມາຕື່ມມ້ຽນ ໂອ້ ກໍດີແຫຼະເນາະ ແຕ່ຈິງເນາະ. ເອີ. ເອົາມາຕື່ມມ້ຽນ ສະສົມມ້ຽນ. ແຕ່ວ່າບັດເທື່ອໜ້າເຮົາມີເງິນ ມີແຕ່ເຮົາກໍຊື້ພວກປູນພວກຫຍັງມາ ແລ້ວເຮົາກໍຈ້າງຊ່າງມາເຮັດເລີຍ. ແມ່ນໆ. ເພາະແຕ່ກີ້ແຕ່ກ່ອນເຈົ້າຍັງຄິດອຸກຄິດອ່າງວ່າເຈົ້າຊິເອົາໄວ້ຢູ່ໃສ ພວກດິນບລັອກ ພວກຫຍັງເຈົ້າຫັ້ນນະ. ແຕ່ຄຸມື້ນີ້ເຈົ້າມຸງແລ້ວແຮງສະບາຍແລ້ວ ເຈົ້າຈະເກັບມ້ຽນໃສກໍໄດ້. ເອີ ແຕ່ກີ້ຍັງຄິດງໍ້ວ່າ ເອີ ເຮົາຊິເອົາໄວ້ໃສ ຊິຕາກຝົນບໍ່ ໂນ່ນນີ້ນັ້ນຫັ້ນນະ. ອັນນີ້ມີແຮງ. ອັນນີ້ມີແຮງ ມີຫຼັງຄຸງຫຼັງຄາແລ້ວສະບາຍ. ມາ ພະອົງລົງມາ. ນີ້ແຫຼະ ຍ້ອນສາເຫດນີ້ແຫຼະທີ່ວ່າລາວຫາເງິນບໍ່ໄດ້ກໍນີ້ແຫຼະ ຍັງໂຕເລັກນ້ອຍໆແນ່ໆນີ້ແຫຼະພີ່ນ້ອງເອີຍເນາະ. ມັນບໍ່ກຸ້ມເລີຍ ເຈັບໄຂ້ໄດ້ປ່ວຍກໍຕ້ອງໃຊ້ຄ່າໃຊ້ຈ່າຍ. ຊື້ຢາສາມກ່ອງພຸ້ນ. ຍັງໄຄແຕ່ເພິ່ນໝູ່ນີ້ແຫຼະ ໃຫຍ່ແລ້ວກໍໄຄແຫຼະພີ່ນ້ອງເອີຍ. ລົງໄປປະກ່ອນ ຕາມແມ່ໄປ. ເນາະ. ອາກາດມັນຈະເປັນແນວໃດ? ລູກຂ້ອຍກໍບໍ່ສະບາຍຄືກັນ ເມຍແຊັດມາເມື່ອວານນີ້ວ່າລູກບໍ່ສະບາຍ ວ່າຊະເປັນໄຂ້ຫວັດ. ອັນນີ້ຢາໄປຊື້ຢາລາວຢາຫຍັງກໍບໍ່ດີ. ໄປຊື້ຢາຫວຽດໄຄ ມັນຖືກຢາຫວຽດ. ມັນກໍບໍ່ແພງອີກຢາຫວຽດ. ຢາລາວແພງກວ່າ. ດຽວຊິແວະຖາມໃຫ້ ຢູ່ຫັ້ນແຫຼະ ເອົາດິນບລັອກຫັ້ນແຫຼະມາເນາະ ພີ່ນ້ອງເອີຍ. ເງິນ 4 ລ້ານກັບ 2 ແສນ ບໍ່ຮູ້ວ່າຊິໄດ້ຈັກກ້ອນແຫຼະເນາະ. ແຕ່ຊິຊື້ປູນມາກໍຢ້ານມັນອັນນັ້ນ. ໂອ້ຍ ປູນບໍ່ໄດ້. ບໍ່ໄດ້ເດ້ ມັນແຂງເລີຍເດ້. ຊື້ປູນໄວ້ໃນລູກ ຊື້ຕອນນັ້ນຕາຍເບິດ. ບໍ່ເອົາ ບໍ່ເອົາ ປູນນີ້ບໍ່ໄດ້ດອກ. ປູນບໍ່ໄດ້. ເພາະວ່າເຮົາຍັງບໍ່ໄດ້ກໍ່ ເຮົາຍັງບໍ່ໄດ້ອັນນັ້ນເດ້. ປູນຕາຍໄປ ບໍ່ຮອດ 5 ເດືອນດອກ. ຮຽບຮ້ອຍ. ແຕ່ຖືກ ຖ້າຖືກຄວາມຊື້ນແລ້ວມັນກໍອັນນັ້ນໂລດເດ້. ເອີ. ມັນກໍແຂງໂຕໂລດເດ້ ໃຊ້ງານບໍ່ໄດ້ໂລດເດ້. ອໍ ຢຸດ ມື້ນີ້ມື້ເດີນທາງເນາະ. ເອີ ວ່າຊິໄປມື້ນີ້ແຫຼະ ບາງນີ້ມັນບໍ່ສະບາຍ ອອດແອດ ຢູ່ນີ້ມັນບໍ່ຈັກເອົາໄປຫວຽດນັ້ນ. ຂ້ອຍຢູ່ໃຄແດ່ ຂ້ອຍເອົາໄປຫວຽດ. ໄປຊື້ຢາຫວຽດມາມັນຖືກ ຢາລາວຊື້ມາມັນບໍ່ຖືກ ມັນກິນບໍ່ດີບໍ່ຫວາຍ. ຈັກແລ້ວ ລາວກິນຢາຫວຽດຕະຫຼອດເນາະ. ແມ່ນ ບໍ່ ຕະກີ້ກິນຢາລາວນະ ມັນບໍ່ຫວາຍ ໄປກິນຢາຫວຽດ. ເອີ ກິນຢູ່ແລ້ວ ລະບາດໄປທາງນັ້ນ. ຜູ້ນີ້ນີ້ກໍຍັງຊິອີກດົນຢູ່ພີ່ນ້ອງເອີຍ ເພື່ອຊິໃຫຍ່ ສ່ຳກັນກັບລູກຂ້ອຍ. ຈັກປີແລ້ວນະ? ເກືອບ 4 ແລ້ວ. ປະມານ 3 ປີເທົ່າໃດ ຈັກເດືອນ? ປາຍ. 3 ປີ 6-7 ເດືອນໄດ້ບໍ່? ເອີ ໄລ່ສີ່ມັນກໍບໍ່ຮອດ ມັນຫາກໍເດືອນ 3 ເດືອນ 3 ໜຶ່ງເດືອນນີ້ເນາະ. ເກີດເດືອນຫຍັງ? ໂອ້ ເດືອນ 10 ພຸ້ນ ຈັ່ງຮອດເຕັມ 4 ປີ. ເອີ ກະຈັ່ງ ກັບສູສີກັນກັບລູກເຮົາຢູ່ ລູກເຮົາກໍປະມານ 3 ປີກັບ 5 ເດືອນ 6 ເດືອນແລ້ວ ແມ່ນແລ້ວ ປະມານນັ້ນແຫຼະ ພີ່ນ້ອງ ຍັງນ້ອຍໆໜຶ່ງເນາະ ເພື່ອຊິໄດ້ກິນແຮງ. ທາງນັ້ນກໍໃຫຍ່ເຕີບແລ້ວ ໄດ້ກິນຍ້ອນຢູ່ລະຫວາແຮງ ກ້ອງກະປ້ອມໃຫ້ພໍ່ປີ້ງ. ເອີ ອັນນັ້ນ 10 ປີແລ້ວໄດ໋ ບໍ່ແມ່ນນ້ອຍໄດ໋. 10 ປີ 11 ປີແລ້ວໄດ໋ ມັນນ້ອຍຊື່. ດາວອນ ເກີດ 2014 ໄດ໋ນີ້ໄດ໋ ນີ້ໄດ້ 12 ປີບໍ່? ຫື? ໄດ້ 12 ປີ 11 ປີປາຍເດ້ 2014 ມັນເກີດ. ມັນບໍ່ນ້ອຍເດ້ ໂຕມັນນ້ອຍຊື່. ເຮັດເອົາເອີຍເນາະ ເຮົາກະດີໃຈນຳເນາະ ທາງ ໂອ້ຍ ນ້ອງແຕງຈິງ ພີ່ນ້ອງ ທີ່ວ່າມີ ພໍດີວ່າອ້າຍນ້ອຍເນາະ ກໍຄືນ້ອງແຕງຈິງກໍຕ້ອງຮ້ອງເພິ່ນພໍ່ເນາະ ເພາະວ່າອາຍຸເພິ່ນປະມານ 50 ປາຍໆແລ້ວເນາະ. ພໍແລ້ວ. ແຕ່ທາງສາວວີນີ້ຕ້ອງຮ້ອງອ້າຍ ອ້າຍນ້ອຍ ຂ້ອຍກໍຮ້ອງລາວອ້າຍນ້ອຍຄືກັນ ພີ່ນ້ອງເອີຍ ກໍຊື່ນ້ອຍຄືເຈົ້ານັ້ນແຫຼະ. ເອີ ລາວນະຊື່ເຮືອງເນາະ ແຕ່ໃຫ້ຮ້ອງຊື່ນ້ອຍກໍໄດ້. ສາທຸນະ ເພິ່ນຊ່ອຍ. ໂດຍ. ເພິ່ນໃຫ້ຍັງບໍ່ຄົບ. ເອົາໄດ້ດິນບລັອກກໍດີ. ນັ້ນແຫຼະ ຕື່ມໄປເລື້ອຍໆ ດຽວມັນກໍ ເອົາຫຍັງມາໄດ້ກໍດີ ຊ່ອຍຫຍັງໄດ້ກໍດີ. ແບບວ່າຖ້າມັນຄົບແລ້ວ ເຮົາກໍມີແຕ່ຫາຊ່າງເພິ່ນເນາະ ມາເບິ່ງ ມາຄຳນວນເບິ່ງ ແລ້ວກໍວ່າຊິເບິດເທົ່າໃດຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າເຮືອນຫຼັງນີ້ນີ້ ໂອ້ ຄ່ອນຂ້າງຊິເຕີບໜຶ່ງ ພີ່ນ້ອງເອີຍ ຫຼັງໃຫຍ່. ຕອນນັ້ນອ້າຍຫວຽດລາວເວົ້າເທົ່າໃດເກາະ? ເບິດທຸກຢ່າງນະ 120 ລ້ານ ປູກະຫຼໍກະໂຫຼໃຫ້. ແຕ່ວ່າມັນວ່າມັນບໍ່ເຮັດອີກ ຖາມມັນ ເຂົາໄປຖາມມັນວ່າ ຫຼຸດໃຫ້ແດ່ກວ່າ ເຈົ້າບໍ່ຫຼຸດເພິ່ນບໍ່ຊ່ອຍດອກ ມັນຫຼາຍໂພດ. ໂອ້ຍ ເພິ່ນວ່າ ຂ້ອຍເວົ້າຖືກສຸດແລ້ວໃຫ້ເຈົ້າ. ເພິ່ນວ່າ ໂອ້ຍ ຂ້ອຍວ່າຍອມແລ້ວ ກະຊ່ຳນັ້ນບໍ່ມີປັນຍາແລ້ວວ່າ ມັນຫຼາຍໂພດ. ແມ່ນຫັ້ນແຫຼະ ຫຼັງໃຫຍ່ແມ່ນຄວາມລາວຢູ່ ລາວກໍອຸປະກອນຂອງລາວເບິດເດ້. ແຕ່ມັນເວົ້າວ່າ ມັນເວົ້າເພື່ອໃຫ້ຊ່າງອື່ນມາເຮັດ ມັນເວົ້າ ມັນບໍ່ເຮັດໄດ້ແຫຼະ ມັນວ່າມັນບໍ່ເຮັດ 120 ລ້ານ ມັນບໍ່ເຮັດ. ມັນເວົ້າເພື່ອໃຫ້ຄົນລາວມາເຮັດຖືກກວ່າແລ້ວນະ ມັນເວົ້າເພື່ອຊື່ໆ ແຕ່ວ່າລາຄາ ຄົນລາວເຮັດກະ ສົມມຸດວ່າ ເອົາ ແຕ່ຄ່າຊ່າງນີ້ບໍ່ຮູ້ວ່າຊິເທົ່າໃດ ແລ້ວເຂົາເຈົ້າຊິເອົາເທົ່າໃດ ແຕ່ອຸປະກອນນີ້ເຮົາຊື້ເອງນີ້ ແມ່ນ ເຮົາຊື້ເອງມານີ້ກໍເບິດຫຼາຍເຕີບແລ້ວນີ້. ບໍ່ ດຽວນີ້ຂ້ອຍຊິຄິດແນວນີ້ນີ້. ຮະ? ຂ້ອຍຄິດ ຄວາມຄິດຂ້ອຍ ອັນ ເພິ່ນຊ່ອຍຫຍັງຄົບເບິດແລ້ວ ແລ້ວເອີ້ນຊ່າງມາ ຊ່າງທີ່ວ່າຈ້າງເຂົາເປັນມື້ ເອົາມື້ໜຶ່ງ 500,000 600,000 ເອົາດີກວ່າ. ແຕ່ວ່າຫວຽດນາມນີ້ຈ້າງມັນ 500,000 600,000 ມັນເຮັດໄວ ມັນບໍ່ເຮັດຊ້າຄືຄົນລາວເຮົາ. ຈ້າງເປັນມື້ ຈ້າງເປັນມື້ເອົາ ເພາະວ່າເຮົາຮູ້ຈັກແບບພວກມັນໄປເຮັດນຳເຖົ້າແກ່ເຂົາ ແລ້ວມື້ພວກນັ້ນມັນວ່າງວຽກ ແລ້ວຈ້າງພວກນັ້ນມາເຮັດ ມັນຊິຖືກກວ່າ. ຄັນຈ້າງຄົນລາວຂ້ອຍຫຼາບແລ້ວ ເບິ່ງນີ້ເສົາກໍບ້ຽວແຕກ ມັນໝໍນີ້ເຮັດຫ້ອງນ້ຳກໍ 10 ມື້ 20 ມື້ຍັງບໍ່ແລ້ວ. ບໍ່ ມັນກໍຢູ່ນຳຄົນຊ່າງກໍໄດ້ ມັນບໍ່ຄືກັນດອກ. ນັ້ນແຫຼະຈັ່ງວ່າ ຊ່າງນະ ບໍ່ຈ້າງແບບນີ້ແລ້ວບໍ່ໄດ້ ຄືຈ້າງຄົນອັນ ຊ່າງແທ້ ຊ່າງໃຫຍ່ເຂົາຢູ່ບ້ານດົງບ້ານຫຍັງ ເອີ ເຂົາເຮັດໄວຢູ່. ແມ່ນໆ ແຕ່ຊ່າງ ເຂົາໄວ ຊ່າງແບບ ຊ່າງເກັບນຳທາງແບບນີ້ເຈົ້າ ຈ້າງແບບຊ່າງມາລີກອກ ຢ່າມາໃກ້ດອກ ບໍ່ເປັນຕາດອກ. ແຕ່ປະຊາຄືຊ່າງແຖວບ້ານດົງບ້ານນີ້ ຄືຊ່າງໃຫຍ່ເຂົາໄດ້ ຄືເຮັດໄປຊ່າງນີ້ ຫ້ອງນ້ຳຈັກມື້ແຫຼະ ຄືແບບ ໂອ້ຍ ກວ່າສອງສາມທິດແຫຼະ. ມາ ມາສອງສາມມື້ແລ້ວກໍຢຸດ ຢຸດ ຢາກໄດ້ເງິນ ຢາກໄດ້ເງິນ. ລຸງເພິ່ນວ່າ ມາໃໝ່ອີກຕົວ ເພິ່ນຍັງຊິໃຫ້ທັບໃໝ່ເຫັນບໍ່ ລາວວ່ານ້ອຍໂພດ ລາວເຮັດ. ບໍ່ ແບບວ່າເວລາເຮົາຕັ້ງນີ້ ແທນທີ່ຈະເນາະ ເຮັດໃຫ້ມັນເປັນສີ່ຫຼ່ຽມໄປເລີຍນີ້ ເຮັດໃຫ້ມັນຊິກວ້າງໆ ໝ່ອງເຮົາຢຽບຂຶ້ນ. ມັນແລ້ວມັນບໍ່ພັງຄວາມ. ອັນນີ້ລະຕິດກັບຜ້າເລີຍ. ຕັ້ງເສົາແລ້ວກໍເຮົາຂຸດຂຸມຖອກຊີມັງໃສ່ໃຫ້ມັນແຂງ ແລ້ວເຮົາຈັ່ງເອົາເສົາມາຕັ້ງ. ອັນນີ້ຈົນວ່າມັນລົ້ມອີກ ເຈື່ອນມັນລົ້ມ. ແບບວ່າຕັ້ງຖານກະ ແບບຕ້ອງເທປູນກ່ອນ ໃຫ້ມັນແຂງກ່ອນ ແມ່ນລະ ໃຫ້ມັນແຂງໂຕກ່ອນ ແລ້ວຈັ່ງເຮົາຕັ້ງເສົາຂຶ້ນ ແມ່ນ ແລ້ວກໍເຮົາກໍເທປູນອີກເທື່ອໜຶ່ງ ເທຄານ ເທຄານ ແລ້ວກໍນັ້ນພ້ອມ ແບບວ່າເຮັດງ່າຍເກີນຫັ້ນນະ ນີ້ຊ່າງ ບໍ່ເປັນ ຊ່າງບໍ່ເປັນອັນນີ້ ຊ່າງຂີ້ໂມ້ອັນນີ້ນະ ແບບ ໂອ້ ບໍ່ເປັນກໍເຮັດ ເຮັດໄປເລີຍຫັ້ນນະ ໃຫ້ໄປເຮັດແນວນີ້ ບໍ່ໄດ້ມາດຕະຖານ ຂະໜາດໂບກຍັງແຕກລະ ແປັບດຽວແຕກລະ ຕ້ອງບໍ່ທໍ່ຄານ ບໍ່ເນັ່ງຄານ ເຮັດຢາກງ່າຍ ເຮັດງ່າຍໂພດວ່າ ໂອ້ຍ ສາທຸແລ້ວ ເພິ່ນຊ່ອຍຊື້ຫຍັງກໍໄດ້ຊື້ ເອົາເງິນເປັນເງິນກໍໝົດເງິນ ແມ່ນແຫຼະ ມີແຕ່ຕາມນັ້ນແຫຼະ ເພິ່ນກໍຊິເບິ່ງໄປກ່ອນ ເພິ່ນກໍຊິເບິ່ງໄປເລື້ອຍໆຫັ້ນແຫຼະ ເພິ່ນຊ່ອຍຫຍັງເອົາ ເບິ່ງ ຊ່ອຍເງິນຈົນມັນໝົດ ກິນຊື້ເຂົ້ານີ້ ເຂົ້າກໍໝົດ ເຂົ້າກໍບໍ່ເຫຼືອ ໃກ້ຊິໝົດແລ້ວ ບໍ່ເກີນ ໂດຍ ໃຫ້ເຮົາເບິ່ງໃຫ້ລະວ່າດິນບລັອກ ໃຫ້ເຮົາໄປເບິ່ງໃຫ້ລະວ່າ ເຈົ້າເບິ່ງເລີຍ ໂອເຄ ໂອເຄ ດຽວເຮົາໄປເບິ່ງໃຫ້ ເຈົ້າເບິ່ງເລີຍ ກໍແຕ່ຈິງເນາະ ເຈົ້າຊ່ວຍເບິ່ງເລີຍນີ້ ຂ້ອຍຂີ້ຄ້ານໄປ ໂດຍ ແດດກໍນອນ ໄດ້ແລ້ວ ເຮົາຊິ ເພາະວ່າເຮົາຢູ່ໃກ້ແຖວນັ້ນເດ້ ແຖວບ້ານດົງ ເຮົາ ເວລາເຮົາມາງານນະ ມາຫາເຈົ້ານະ ກໍຊິອັນນັ້ນ ຊິແວະໃຫ້ ເມື່ອນີ້ກໍແວະໄດ້ນະ ບໍ່ຍາກນະ ບໍ່ຍາກດອກ ເຈົ້າເຮັດເລີຍ ໃຫ້ເຈົ້າເບິ່ງໃຫ້ ນີ້ກໍ ໂອ້ ກ້ອນແຕກກໍແຕກເນາະ ນີ້ກໍໄດ້ ເຂົາເຈົ້າຖິ້ມລົງແລ້ວບໍ່ຈັກກັນ ພີ່ນ້ອງເອີຍເນາະ ດິນຈີ່ກໍໄດ້ ເຫັນເປັນເງິນມັນກໍຊື້ ຊື້ມາ ແມ່ນໆໆ ຫຼາຍແລ້ວມັນຕາຍ ມີແຕ່ຊື້ອຸປະກອນມາຖິ້ມມ້ຽນໃຫ້ເຮົາເຫັນ ໂອ້ຍ ກໍໂອເຄແລ້ວນະ ສາທຸແລ້ວ ເຮົາບໍ່ຄິດຢ້ານຫຍັງ ເຮົາຄິດຢ້ານແຕ່ມັນເຫຼືອ ບໍ່ເຫຼືອດອກເນາະ ຊ່ຳນີ້ເນາະ ມັນຊິໄປເຫຼືອ ບໍ່ເຫຼືອຈັກດີ ເວົ້າວ່າບໍ່ພໍຮອດ 3000 ບໍ່ ຊ່າງເວົ້າວ່າ ນີ້ເຮືອນເຈົ້າເມັດລະ 5000 7000 ວ່າ ໂອ້ຍ 7000 ກ້ອນລະເວົ້າ ໂອ້ ເນາະ ຊ່າງເວົ້າມື້ນັ້ນເວົ້າເກີນໂພດ ອັນນີ້ ໃສ່ນ້ຳກ້ອນໃຫ້ແດ່ ແນ່ ແລ້ວມັນກໍ່ຂຶ້ນພຸ້ນຈົນເທິງບໍ່ໄດ້ຫັ້ນ ສຸດເທິງບໍ່ໄດ້ ແມ່ນ ຖືກຕ້ອງ ຄືຊິແມ່ນຂອງເຂົາບໍ່ຈັກເນາະ ແມ່ນ ເຮົາບໍ່ແມ່ນຄວາມແລ້ວ ຊ່າງເຂົາເຈົ້າຄຳນວນມາຖືກແລ້ວ ແມ່ນ ເຮົາບໍ່ຈັກ ເຮົາບໍ່ໄດ້ແມ່ນຊ່າງເດ້ ເວລາເຂົາເຈົ້າຄຳນວນມາ ສົມມຸດວ່າໄດ້ເຄື່ອງ ໄດ້ເພິ່ນຊ່ອຍເງິນ ຊ່ອຍຊີມັງ ຊ່ອຍຊາຍ ເບິ່ງໄປຫາຊ່າງຈ້າງເປັນມື້ເອົາ ວ່າຮູ້ຈັກຢູ່ຊ່າງພວກມັນເຮັດໄວ ເຮັດຊ້າເຮົາບໍ່ໃຫ້ ມື້ໜຶ່ງມັນຊິໄດ້ບໍ່ແຖວໜຶ່ງ ອັນມັນ ແມ່ນລະ ຂ້າງນີ້ເຄິ່ງໜຶ່ງ ຕາມນັ້ນແຫຼະ ສະນັ້ນມື້ໜຶ່ງບໍ່ໄດ້ຮອດເຄິ່ງ ໂອ້ຍ ເປັນໃດລະ ຄວາມຮູ້ສຶກເປັນໃດ ດີໃຈ ຫຼັງຈາກທີ່ນ້າບ່າວມາແຈ້ງຂ່າວດີ ດີໃຈ ດີໃຈຊ່ຳໃດ ດີໃຈຊ່ຳໃດ ເອົາ ດີໃຈໝົດ ດີໃຈບໍ່ ດີ ດີໃຈ ດີໃຈສຸດ ສຸດໂລກເລີຍ ນ້ຳກ້ອນນ້ຳຫຼາຍ ໂດຍ ນ້ຳກ້ອນມັນຊິເປື່ອຍ ມີແຕ່ຝາກໃຫ້ນ້ອງຈິງໆ ຂອບຄຸນທາງພໍ່ນ້ອຍເນາະ ເພິ່ນກໍເປັນຄົນລາວແຫຼະ ຢູ່ທາງຕ່າງປະເທດ ຢູ່ສະຫະລັດອາເມລິກາພຸ້ນເນາະ ຝາກຂອບຄຸນເພິ່ນເດີຫຼ້າເດີເນາະ ອວຍພອນອວຍໄຊໃຫ້ເພິ່ນແດ່ເນາະ ເອົາ ນີ້ແຫຼະ ເວົ້າຜ່ານນີ້ແຫຼະເນາະ ໂດຍ ເອົາ ເລີ່ມເລີຍລະ ເວົ້າພໍບໍ່ເປັນເວົ້າ ຂອບຄຸນ ຂອບຄຸນຜູ້ໃຫຍ່ ເພື່ອດາວຜູ້ໃຫຍ່ ຂອບຄຸນ ຂອບຄຸນພໍ່ນ້ອຍ ຂອບຄຸນ ຂອບຄຸນພໍ່ນ້ອຍທີ່ສົ່ງເງິນມາໃຫ້ຊື້ດິນບລັອກ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມປ່ວຍຢ່າມີ ຂໍໃຫ້ອາຍຸຍືນຍືນຍາວ ຂໍໃຫ້ຮັ່ງໆ ເປັງໆ ປັງໆ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ເອົາ ທາງພໍ່ນ້ອຍເນາະ ເພິ່ນກໍຊື່ນ້ອຍຄືກັນກັບເຈົ້າເນາະ ອວຍພອນໃຫ້ທາງອ້າຍເພິ່ນແດ່ເນາະ ຂອບຄຸນ ຂອບໃຈເດີບ່າວນ້ອຍທີ່ສົ່ງເງິນມາຊ່ວຍເຫຼືອ ຂໍໃຫ້ຮັ່ງມີຕະຫຼອດໄປ ຂໍໃຫ້ສຸຂະພາບເຂັ້ມແຂງ ບໍ່ໃຫ້ເຈັບບໍ່ໃຫ້ໄຂ້ເນາະ. ໂດຍ ໃຫ້ລ່ຳໃຫ້ລວຍກວ່າເກົ່າເນາະ ພໍ່ເນາະ ໃຫ້ລ່ຳໃຫ້ລວຍກວ່າເກົ່າ ຮ້ອຍເທົ່າພັນເທົ່າ. ໂດຍ ບໍ່ແມ່ນວ່າ ເອົາ ດຽວເຮົາຊິໄປເບິ່ງ ແລະບລັອກໃຫ້ ດຽວຊິບໍລິຫານໃຫ້ວ່າຊິໄດ້ຈັກກ້ອນ ພີ່ນ້ອງເອີຍເນາະ ທາງພຸ້ນແຫຼະ ຮ້ານອຸປະກອນຂາຍດິນບອກດິນບລັອກພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາໂຕນັ້ນແຫຼະ ມັນຈັ່ງຍັງ ໂດຍ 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 ເອົາເງິນ ເຈົ້າເຫັນເງິນໄປຊື້ໄກ່ຫຼາຍ ມັນລຸບດັບ. ແມ່ນແນວມັນ ແນວມັນເນາະ. ເຫັນບໍ່? ບາງແລ້ວນີ້ໄດ້ເງິນລູກໃຫ້ແລ້ວກໍໄປຊື້ໄກ່ ລຸບແລ້ວ ລຸບກໍ 4 ລ້ານ. ໂດຍ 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 ອັນນີ້ຢາ ໂອເຄ ຊື້ນ້ອຍ ຊື້ນ້ອຍເອົາ ມີແຕ່ຊື້ອຸປະກອນມາສະສົມມ້ຽນເນາະ. ຢາກຂາຍໃຫຍ່ແລ້ວແຮງຕາຍ. ແມ່ນໆ ມັນ ໂອ້ຍ ຮ້ອນໆ ຄືແນວນີ້ ມັນຮ້ອນໆ ບັດນີ້ແຮງແລ້ວເດ້ພໍ່ ຊື້ໃຊ້ຫຼາຍໆ ນັ້ນ. ໂດຍ ພໍຈະອັນຊ່ອຍດິນບລັອກແຮງດີ. ໂດຍ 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 ເອົາ ຊະ ເຮົາຂໍໂຕແລ້ວເດີ ຊະເດີ ເອົາ ສະບາຍດີເດີ ໄປ ສາວຫວີ ເອົາ ພໍ້ກັນໃໝ່ພີ່ນ້ອງເນາະ ກະ ໄປເບິ່ງໄປອັນນັ້ນໃຫ້ທາງນ້ອງແຕງຈິງກ່ອນ ພີ່ນ້ອງເອີຍເນາະ. ຢູ່ດີມີແຮງເນາະ ຂອບຄຸນທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ ທີ່ຊ່ອຍທາງຄອບຄົວນ້ອງແຕງຈິງມາເນາະ. ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານ ຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີ. ເອົາ ສຳລັບຄລິບນີ້ໄປແລ້ວ ພົບກັນໃໝ່ພີ່ນ້ອງ ສະບາຍດີ ຂອບຄຸນ FC ທຸກຄົນທີ່ຕິດຕາມເດີ.